ໃນໂອກາດວັນຄູແຫ່ງຊາດທີ່ຜ່ານມາ, ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈທີ່ສຸດຕໍ່ບັນດາຄູອາຈານທີ່ໄດ້ເສຍສະຫຼະທັງໃນອະດີດ ແລະ ປັດຈຸບັນ ເພື່ອເຮັດໃຫ້ນັກສຶກສາຂອງພວກເຮົາໄດ້ມີຄວາມຮູ້, ຄວາມສາມາດ ແລະ ເຂົ້າໃຈໂລກແຫ່ງຄວາມຈິງຫຼາຍຂຶ້ນ. ເປັນຫຍັງປັດຈຸບັນນີ້ນັກສຶກສາຄືປະລະການຮຽນເປັນຈຳນວນຫຼາຍ? ນັກຮຽນນັກສຶກສາອາດຈະມອງວ່າຮຽນມານີ້ໄປຫາງານບໍ່ໄດ້ ຫຼື ມັນບໍ່ຕອບໂຈດໃນສິດຂອງເຂົາເຈົ້າ, ອາດຈະເປັນຍ້ອນເສດຖະກິດພໍ່ແມ່ບໍ່ມີທຶນຮອນສົ່ງໄປ ຈຶ່ງຈຳເປັນຕ້ອງໄດ້ປະລະການຮຽນເພື່ອໄປຊ່ອຍວຽກ, ອາດຈະເປັນເອື້ອຍກົກ ອ້າຍກົກທີ່ຕ້ອງເບິ່ງແຍງນ້ອງ, ຕ້ອງເສຍສະຫຼະຂາດຮຽນເພື່ອໄປເຮັດວຽກ ເພື່ອລ້ຽງສົ່ງນ້ອງ. ຂ້າພະເຈົ້າວ່າຫຼາຍຄອບຄົວຢູ່ໃນລາວເປັນຈັ່ງຊັ້ນ. ຂ້າພະເຈົ້າຕາມທີ່ເຂົ້າໃຈມາ ເງິນເດືອນຄູໃນປັດຈຸບັນນີ້ທຽບກັບເງິນເດືອນຂອງລັດຖະກອນທົ່ວໄປແມ່ນລື່ນຢູ່ 30%. ຫຼາຍຄົນບໍ່ແມ່ນບໍ່ຢາກໄປໂຮງຮຽນ ແຕ່ວ່າເງື່ອນໄຂບໍ່ພ້ອມ. ສະນັ້ນເຮັດຈັ່ງໃດການສຶກສາຂອງພວກເຮົາຈະກາຍເປັນການສຶກສາແບບ flexible education? ຂ້າພະເຈົ້າກໍມີໂອກາດໄດ້ໄປພໍ້ລັດຖະມົນຕີກະຊວງສຶກສາ, ເພິ່ນເຫັນຄວາມສຳຄັນວ່າລະບົບການສຶກສາຂອງພວກເຮົາຈະປັບເປັນຫຼັກສູດ 6+3+3. ຖ້າຫາກວ່າພວກເຮົາມີງົບປະມານຈຳກັດ, ເຮົາຈະສຸມໃສ່ພັດທະນາຕົວໃດກ່ອນໝູ່ ລະຫວ່າງໂຮງຮຽນ, ອຸປະກອນການຮຽນ, ຄູອາຈານ, ຫຼັກສູດການສິດສອນ, ເຄື່ອງມືການສຶກສານີ້ 40%. ເປັນຫຍັງຈຶ່ງແມ່ນ 40%? ຂ້າພະເຈົ້າມອງວ່າເຮົາຕ້ອງພັດທະນາເຄື່ອງມືການສອນ, ເຄື່ອງມືການຮຽນ, ການພັດທະນາເຄື່ອງມືຫັນເປັນດິຈິຕອລ ເປັນເຄື່ອງມືທີ່ສຳຄັນຂອງພັດທະນາຊອບແວ AI ແອັບພລິເຄຊັນ. ຖ້າທຸກຄົນມີມືຖື, ອາຈານມີມືຖື, ມີຄອມພິວເຕີ, ມີອິນເຕີເນັດ, ສາມາດເຂົ້າເຖິງໄດ້, ການຮຽນການສອນກໍສາມາດ access ເຂົ້າເຄື່ອງມືນີ້ໄດ້ທັນທີ. ຄູອາຈານ 20%. ຖ້າວ່າຄູອາຈານຕໍ່ໄປມີການແຂ່ງຂັນຈັດເກຣດ ຜູ້ໃດແດ່ເປັນວີລະຊົນຂອງຊາດ. ຖ້າວ່າຄູສອນເກັ່ງ, ມີນັກຮຽນ participate ຫຼາຍ, ຄວນຍົກສູງສະຫວັດດີການໃຫ້ເພີ່ມຂຶ້ນ ແລະ ສະຫວັດດີການນີ້ເປັນແຮງກະຕຸ້ນໃຫ້ບັນດາຄູອາຈານຕ້ອງແຂ່ງຂັນກັນໃນການພັດທະນາອັບເກຣດຫັນໄປທັນສະໄໝ ແລະ ເຮົາຈະເປັນ peopleware ທີ່ເຂົ້າຕາມຍຸກຕາມສະໄໝ. ພື້ນຖານໂຄງລ່າງກໍຄືໂຮງຮຽນ 20%. ການສ້າງໂຮງຮຽນຈະບໍ່ເນັ້ນປະລິມານ ແຕ່ຈະເນັ້ນຄຸນນະພາບ. ຕ້ອງມີຄອມພິວເຕີໃຫ້ນັກຮຽນນັກສຶກສາ, ຫ້ອງຮຽນໄດ້ສັນຍານອິນເຕີເນັດ, ມີບາງຫ້ອງທີ່ຕ້ອງມີຈໍໂທລະທັດ ສາມາດສະແດງຜົນທາງດ້ານ PowerPoint ໄດ້, ພາບວິດີໂອໄດ້. ອະນາຄົດໂຮງຮຽນອາດຈະຫັນເປັນຮູບແບບ PPP ຄືໂຮງຮຽນລັດຮ່ວມກັບເອກະຊົນ. ດັ່ງນັ້ນ ການຊິໄປລົງທຶນໃນພື້ນຖານໂຄງລ່າງ ອະນາຄົດລັດປະຢັດເງິນມະຫາສານ ໂດຍພາກເອກະຊົນຈະມາມີສ່ວນຮ່ວມ. ຫຼັກສູດການຮຽນການສອນຢູ່ 10% ຝຶກສະໝອງຝັ່ງຊ້າຍ ແລະ ສະໝອງຝັ່ງຂວາ. ດັ່ງນັ້ນ ຫຼັກສູດເອງໃນອະນາຄົດອາດຈະບໍ່ເນັ້ນໃຫ້ນັກຮຽນຈື່, ນັກຮຽນເລົ່າ, ອາດຈະມີຄອສຂອງການຈື່ການເລົ່າບາງຄັ້ງຄາວ. ປົກຄອງເດ ຄວນມີສ່ວນຮ່ວມໃນການລ້ຽງລູກແນວໃດແດ່? ການໃຫ້ພໍ່ແມ່ມີສ່ວນຮ່ວມເຂົ້າມາໃນການສອນລູກ ໃຫ້ມີກິດຈະກຳຮ່ວມກັນ. ເດັກນ້ອຍບໍ່ແມ່ນພຽງແຕ່ຮຽນໃນປຶ້ມໃນສໍ, ແຕ່ຕ້ອງລົງມືຕົວຈິງ, ຮຽນໃນການແມ້ກະທັ່ງໃສ່ບາດ, ຮຽນເຂົ້າໃຈເລື່ອງວັດທະນະທຳລາວ. ຫຼັກສູດຕໍ່ໄປຂອງການສຶກສາຕ້ອງຮຽນແລ້ວມ່ວນ, ແຕ່ເນັ້ນໃຫ້ນັກຮຽນຊອກຫາຄຳຖາມ, ຕັ້ງຄຳຖາມ. ການຕັ້ງຄຳຖາມທີ່ດີຄືການຊະນະແລ້ວໃນການຮຽນໜັງສື ແລະ ສະຫວັດດີການຂອງນັກຮຽນອີກ 10%. ຖ້ານັກຮຽນທີ່ຮຽນໜັງສືເກັ່ງເນາະ, ຂ້າພະເຈົ້າວ່າຄວນມີກອງທຶນເພື່ອສະໜັບສະໜູນ ຄືໂຮງຮຽນກິນນອນ, ທີ່ຢູ່ທີ່ພັກ, ການອຳນວຍຄວາມສະດວກດ້ານການຂົນສົ່ງ. ແລ້ວແຫຼ່ງລາຍຮັບທີ່ສາມາດເກັບເພີ່ມໄດ້ອີກ ເພື່ອມາກະຕຸ້ນການສຶກສາ ມາຈາກທາງໃດແດ່? ຜູ້ໃດທີ່ມາລົງທຶນຢູ່ ສປປ ລາວ, ໂດຍສະເພາະແມ່ນໂຄງການທີ່ສຳຄັນ, ໂຄງການທີ່ຕ້ອງນຳໃຊ້ແຮງງານໃນອະນາຄົດ ຈະຕ້ອງມີສ່ວນຮ່ວມໃນການປະກອບສ່ວນ. ຢ່າງເຊັ່ນວ່າ ບໍລິສັດທີ່ມາສຳປະທານເລື່ອງບໍ່ແຮ່, ເລື່ອງພະລັງງານ, ບໍລິສັດທີ່ຕ້ອງມາເຮັດອຸດສາຫະກຳໃຫຍ່ໆ. ເພາະວ່າຜູ້ໃດທີ່ມາພັດທະນາເລື່ອງການສຶກສາ, ກຸ່ມຄົນເຫຼົ່ານີ້, ນັກຮຽນນັກສຶກສາທີ່ຈົບໄປອີກ 10 ປີຂ້າງໜ້າ, ເຂົາເຈົ້າຊິມາກາຍເປັນແຮງງານທີ່ດີໃຫ້ແກ່ທ່ານ. ຜູ້ປົກຄອງຫຼາຍຄົນມັກເອົາມືຖືໃຫ້ເດັກນ້ອຍເບິ່ງ. ຄູເຊັງມີຄຳເຫັນຈັ່ງໃດ? ເວລາໃດທີ່ເບິ່ງມືຖືການເຄື່ອນໄຫວຢູ່ໃນເກມບໍ່ ຢູ່ໃນມືຖືເນາະ ມັນເປັນການເຄື່ອນໄຫວແບບໄວ, ມັນຫຼັ່ງສານເອີ້ນວ່າສານຄວາມສຸກໂດປາມິນ. ເວລາທີ່ເດັກນ້ອຍເບິ່ງແລ້ວຈະຕ້ອງໄດ້ເບິ່ງອີກເລື້ອຍໆໄປ. ສານເສບຕິດຢູ່ມືຖືນີ້ ມັນຮ້າຍແຮງກວ່າໂຄເຄນ. ສະໝອງເບື້ອງຂວາຈະມີສັກກະຍະພາບເຖິງ 95%, ແຕ່ສະໝອງເບື້ອງຊ້າຍມີສັກກະຍະພາບພຽງແຕ່ 5% ເທົ່ານັ້ນ. ຍົກຕົວຢ່າງ ອີລອນ ມາສ ເພິ່ນຈະເກັ່ງສະໝອງເບື້ອງຊ້າຍ. ກໍສະແດງວ່າສະໝອງເບື້ອງຂວາ 95% ບໍ່ໄດ້ກະຕຸ້ນເລີຍ. ບາງເທື່ອເອົາກາດ ຄືຜູ້ໃຫຍ່ຮຽນໜັງສື ເອົາປະເທດເປັນແຜນທີ່ມາສັບກາດ ໜຶ່ງ ສອງ ສາມ ສີ່ ຫ້າ 10 ເດັກນ້ອຍຊິຈື່ໄດ້ຈັ່ງໃດ? ເວລາທີ່ທ່ານປະທານໃຊ້ສະໝອງເບື້ອງຂວາ 2 ບວກ 8 ເທົ່າກັບເທົ່າໃດທ່ານປະທານ? 10 ນະ ຕົວຢ່າງ. ໂດຍ 8 ຄູນ 2 16 ອັນນີ້ແມ່ນສະໝອງເບື້ອງຊ້າຍ. ສະໝອງເບື້ອງຊ້າຍໂປຣເຊສຂໍ້ມູນໄດ້ຢ່າງຊ້າໆ, ແຕ່ເວລາ 5 6 7 ບວກ 7 2 1 ບວກ 3 2 1 ບວກ 4 5 6 ອອກເທົ່າໃດ? ອັນນີ້ແມ່ນໃຊ້ສະໝອງເບື້ອງຂວາແລ້ວ. ບອກອາຈານທຸກວັນນະ 1 ບວກ 2 ບວກ 3 ບວກ 4 ບວກ 5 ບວກ 6 ບວກ 8 ບວກ 9 ອອກເທົ່າໃດ? ໂຕໃດທີ່ບໍ່ໄດ້ໃຊ້ໃນຊີວິດປັດຈຸບັນຫັ້ນນະ ໄປຖາມ ChatGPT ໄດ້ວ່າຢາກໃຫ້ເອົາອອກ. ເຊິ່ງປັດຈຸບັນນີ້ກໍຮູ້ວ່າກະຊວງສຶກສາພະຍາຍາມມີເວັບໄຊຊື່ວ່າຄັງປັນຍາ ແຕ່ວ່າມັນບໍ່ຟັນ. ໃນເວລາດຽວກັນ ຢ່າລືມ Peopleware ນຳ ຄູຍັງຈຳເປັນຢູ່. ພາທອກ ລາຍການທີ່ເວົ້າແບບກົງໄປກົງມາ. ຂ້າພະເຈົ້າໄດ້ມາໂຮງຮຽນແຫ່ງໜຶ່ງ, ຄູ ຄູເຊັງເນາະ. ມື້ນີ້ໄດ້ມາເຂົ້າໃນລາຍການພາທອກ ແຕ່ວ່າຂ້າພະເຈົ້າບໍ່ໄດ້ມາດ້ວຍຄວາມທີ່ວ່າຢາກຈັດສາກຢາກມາ ແຕ່ວ່າຊົມເຊີຍໃນຄອດຫຼັກສູດທີ່ເພິ່ນມີ ອີ່ຫຍັງເຮັດໃຫ້ມາສ້າງທຸລະກິດກ່ຽວກັບເລື່ອງໂຮງຮຽນ. ແຮງບັນດານໃຈທຳອິດໄດ້ທີ່ວ່າສ້າງການສຶກສາຂອງໂຮງຮຽນສອນເພີ່ມ ກໍຄືເລີ່ມຈາກຄຳວ່າ The Power of Love ພະລັງແຫ່ງຄວາມຮັກ. Power of Love ແປວ່າຫຍັງ? ຄູເຊັງເລີ່ມແຕ່ງງານປີ 2011 ແລ້ວກໍມີລູກໄດ້ 2 ປີ ຕອນປີ 2013. ລູກ 2 ປີນີ້ເຮົາເຮັດຈັ່ງໃດຊິພັດທະນາໃຫ້ລູກສະຫຼາດ? ຄູເຊັງກໍເລີຍຄົ້ນຄວ້າຫຼາຍໆສະຖາບັນ ປາກົດວ່າມີຢູ່ສື່ແຫ່ງໜຶ່ງທີ່ເອີ້ນວ່າ ຊິຈິດະ. ຄູເຊັງກໍເລີຍຕິດຕໍ່ກັບຍີ່ປຸ່ນ ຢາກໃຫ້ລູກຂອງເຮົາໄດ້ອະນາຄົດທີ່ດີ ນັ້ນກໍຄືສົ່ງເສີມການສຶກສາ ຈຶ່ງເລືອກຊິຈິດະ ຍ້ອນວ່າຊິຈິດະເປັນສະຖາບັນທີ່ພັດທະນາສະໝອງທຸກໆສ່ວນໂດຍກົງ ເປັນການຍົກລະດັບເຮັດໃຫ້ເດັກນ້ອຍຄົນໜຶ່ງສາມາດປ່ຽນແປງຈາກເປັນເດັກທຳມະດາກາຍເປັນເດັກທີ່ສະຫຼາດໄດ້. ຊິຈິດະມີຫຍັງທີ່ພິເສດທີ່ຄູເຊັງຈະຄ່ອຍຄັ່ງໄຄ່ກັບຫຼັກສູດນີ້? ຄວາມຈິງຊິຈິດະຕອນນີ້ຂະຫຍາຍສາຂາໄປກວ່າ 20 ປະເທດ ແລະ ຫຼັກສູດຊິຈິດະໂດດເດັ່ນກໍຄືເປັນການພັດທະນາສະໝອງເບື້ອງຂວາໂດຍກົງ. ເບື້ອງຂວາ ເບື້ອງຊ້າຍ. ແມ່ນ. ຕ່າງກັນຈັ່ງໃດ? ມະນຸດເຮົາຊິມີຢູ່ສະໝອງຢູ່ສອງຂ້າງ. ສະໝອງເບື້ອງຂວາເອີ້ນວ່າຈິດໃຕ້ສຳນຶກ ພາສາອັງກິດເອີ້ນວ່າ subconscious mind. ສ່ວນສະໝອງເບື້ອງຊ້າຍເອີ້ນວ່າຈິດສຳນຶກ ພາສາອັງກິດຮ້ອງວ່າ conscious mind. ສະໝອງເບື້ອງຂວາຈະມີສັກກະຍະພາບເຖິງ 95 ເປີເຊັນ ແຕ່ສະໝອງເບື້ອງຊ້າຍມີສັກກະຍະພາບພຽງແຕ່ 5 ເປີເຊັນເທົ່ານັ້ນ. ມີແຕ່ 5 ເບື້ອງຊ້າຍ. ແມ່ນ. ຂວາ 95. ແມ່ນ. ໂອ້ ໂດຍ ແລະ ຄືມະນຸດທຸກຄົນ. ໂດຍ ທຸກຄົນ. ແລະ ສະໝອງເບື້ອງຂວານີ້ມັນກ່ຽວກັບຫຍັງ? ມັນກ່ຽວກັບພວກສັນຊາດຕະຍານ, ພວກຄວາມຄິດສ້າງສັນ, ປະດິດຄິດສ້າງສິ່ງໃໝ່ໆ, ພວກຄວາມຈຳເປັນເລີດ, ຮັບຮູ້ຂໍ້ມູນພຽງແຕ່ຄັ້ງດຽວ ແຕ່ຈື່ຈຳໄດ້ຕະຫຼອດຊີວິດ. ມັນເວົ້າເຖິງສັກກະຍະພາບ ແລະ ພອນສະຫວັນອັນໂດດເດັ່ນທີ່ແທ້ຈິງ. ໂດຍສະເພາະແມ່ນໂຮງຮຽນທົ່ວໄປ, ໂຮງຮຽນອະນຸບານກໍດີ, ໂຮງຮຽນປະຖົມກໍດີ, ບໍ່ໄດ້ພັດທະນາສະໝອງເບື້ອງຂວາ, ຈະພັດທະນາສະໝອງເບື້ອງຊ້າຍເປັນຫຼັກ. ຄູເຊັງກໍເລີຍເລືອກເອົາຊິຈິດະ ເພື່ອມາພັດທະນາລູກຂອງຄູເຊັງ ເລີ່ມຈາກພະລັງແຫ່ງຄວາມຮັກນັ້ນເອງ. ໂອເຄ ໂອເຄ ໂອເຄ. ຊິຈິດະນີ້ຫຼາຍເທື່ອພໍ່ແມ່ນັກຮຽນກໍຊິງົງໜ້ອຍໜຶ່ງ ວ່າເຮົາກຳລັງສອນອີ່ຫຍັງ. ບາງເທື່ອເອົາກາດຄືຜູ້ໃຫຍ່ຮຽນໜັງສື ເອົາປະເທດມາເປັນແຜນທີ່ມາສັບກາດ ໜຶ່ງ ສອງ ສາມ ສີ່ ຫ້າ 10 ເດັກນ້ອຍຊິຈື່ໄດ້ຈັ່ງໃດໃນພາບພັນກວ່າໃບໃນເວລາອັນສັ້ນໆ? ອັນນີ້ມັນເປັນຫຼັກສູດອີ່ຫຍັງອັນນີ້? ທ່ານປະທານເຫັນເດັກນ້ອຍທີ່ວ່າສາມາດອ່ານປຶ້ມໝົດຫົວໄດ້ເປັນ 1 ນາທີບໍ່? ອັນນັ້ນແມ່ນສະໝອງເບື້ອງຂວາຮັບຮູ້ຂໍ້ມູນໄດ້ມະຫາສານ. ຄ້າຍໆ ສະໝອງເບື້ອງຂວາເຮັດວຽກຄ້າຍໆກັນກັບ AI ປະເມີນຜົນໄດ້ໄວຫຼາຍກວ່າສະໝອງເບື້ອງຊ້າຍ 100 ເທື່ອເຖິງ 1000 ເທື່ອ. ເພາະສະນັ້ນເດັກນ້ອຍຮັບຮູ້ຂໍ້ມູນຜ່ານທາງປາກຄຳ ຍິ່ງໄວເທົ່າໃດຍິ່ງດີ, ຍິ່ງຂໍ້ມູນຫຼາຍເທົ່າໃດເດັກນ້ອຍຍິ່ງຮັບຮູ້ໄດ້, ຍ້ອນວ່າຮັບຮູ້ຂໍ້ມູນໂດຍຜ່ານທາງຈິດໃຕ້ສຳນຶກເລີຍ. ສະແດງວ່າພາບທີ່ເຮົາກຳລັງສະຫຼັບໃຫ້ເຂົາເຈົ້າເບິ່ງ ໃນກຳໂຊໃຫ້ເບິ່ງ ເຖິງເຂົາເຈົ້າບໍ່ສະແດງອອກ ແຕ່ເຂົາເຈົ້າຮຽນຮູ້ໝົດ. ແມ່ນແລ້ວ, ໝາຍຄວາມວ່າຈິດໃຕ້ສຳນຶກ ຫຼືວ່າສະໝອງເບື້ອງຂວາຊິຮັບຮູ້ເອົາໄວ້. ເວລາທີ່ພວກເຂົາໃຫຍ່ມາ ຍາມຈຳເປັນ ເຂົາເຈົ້າຈະ process ຂໍ້ມູນອອກມາ. ສະໝອງເບື້ອງຊ້າຍເຂົາເຈົ້າບໍ່ເຂົ້າໃຈ ບໍ່ຮັບຮູ້. ຄ້າຍໆກັບຈິດໃຕ້ສຳນຶກແມ່ນຫຍັງທ່ານປະທານ? ຄ້າຍໆແບບລະບົບຫາຍໃຈຂອງເຮົາເນາະ ໂດຍລະບົບຂັບຖ່າຍທີ່ວ່າເວລາເຮົານອນເຮັດວຽກ 24 ຊົ່ວໂມງ ອັນນັ້ນແຫຼະຈິດໃຕ້ສຳນຶກ. ນັ້ນຄືສະໝອງເບື້ອງຂວາ. ແມ່ນແລ້ວ ຖືກຕ້ອງ. ເບື້ອງຊ້າຍແມ່ນການຮຽນຮູ້ຕາມຄຳສັ່ງບໍ? ຄວາມໝາຍຂອງສະໝອງເບື້ອງຊ້າຍ ຄັນທຽບນີ້ ເບື້ອງຂວາແມ່ນແບບຈິນຕະນາການ ແບບຕາມຄວາມຮູ້ສຶກ ເຂົາເຈົ້າບອກ ຄັນສົມທຽບແບບງ່າຍໆ. ໂດຍ ເອົາງ່າຍໆເນາະທ່ານປະທານ, ເວລາທີ່ທ່ານປະທານເນາະ ຫຼັບຕາມະໂນພາບຈິນຕະນາການ ເຫັນຮູບພາບທ່ານປະທານໄປທ່ຽວນຳຄອບຄົວ ໄປທ່ຽວປະເທດຕ່າງໆ ອັນນີ້ແມ່ນສະໝອງເບື້ອງຂວາເຫັນພາບ. ເບື້ອງຂວາເຫັນພາບ. ແມ່ນ. 95 ເປີເຊັນ. ແມ່ນ. ເວລາໃດທີ່ທ່ານປະທານອ່ານເປັນຕົວໜັງສື ອັນນີ້ແມ່ນສະໝອງເບື້ອງຊ້າຍ ອ່ານຕົວໜັງສືຕ່າງໆ ຫຼືວ່າສື່ສານເວົ້າ. ສະໝອງເບື້ອງຊ້າຍຊິມີສັກກະຍະພາບຢູ່ສອງຢ່າງ, ອັນທີໜຶ່ງກໍຄືພາສາ ປາກເວົ້າ ການສື່ສານ ການຂຽນກໍດີ, ອັນທີສອງກໍຄື logical thinking ຄິດຢ່າງເປັນລະບົບ, ຄິດຢ່າງແບບວິເຄາະ. ຍົກຕົວຢ່າງ coding ບໍ, ການຮຽນ AI ບໍ, ອັນນັ້ນແມ່ນສະໝອງເບື້ອງຊ້າຍ ຮຽນຢ່າງເປັນລະບົບ. ເພື່ອຫຍັງ? ເພື່ອ problem solving ເພື່ອການແກ້ໄຂບັນຫາ. ການແກ້ໄຂບັນຫາຄື problem solving ນີ້ຄືສະໝອງເບື້ອງຊ້າຍ. ສະໝອງເບື້ອງຊ້າຍ ແມ່ນແລ້ວ. ເບື້ອງຂວາແມ່ນການຮຽນຮູ້. ແມ່ນ ຈິນຕະນາການ, ຄວາມຄິດສ້າງສັນ, ປະດິດຄິດສ້າງສິ່ງໃໝ່ໆ ແລະ ຈື່ຈຳຂໍ້ມູນໄດ້ແບບມະຫາສານ, ຄ້າຍໆ AI ຄ້າຍໆຊິບປະມວນຜົນ. ຄັນທຽບກໍຄືເບື້ອງຂວາເປັນ hard disk ເນາະ ເປັນທັງ memory ເປັນທັງ disk ເປັນທັງ AI processing. ໂດຍ. ເບື້ອງຊ້າຍກໍຊິເປັນ output ອອກມາ. Output ອອກມາ. ໂດຍ ຖືກຕ້ອງເລີຍ ສື່ສານປາກ ຫຼືວ່າເປັນຄ້າຍໆກັບເປັນ filter ໃຫ້ເຈົ້າໃນການ processing ອີກຂັ້ນໜຶ່ງ. ເພາະສະນັ້ນຢາກພັດທະນາອັດສະລິຍະບຸກຄົນຄົນໜຶ່ງຕ້ອງພັດທະນາທັງສະໝອງເບື້ອງຂວາ ແລະ ສະໝອງເບື້ອງຊ້າຍ ເພາະວ່າເຈົ້າຄົ້ນຄິດຈິນຕະນາການທຸກຢ່າງໄດ້ແລ້ວ ເຈົ້າຈະສາມາດສື່ສານອອກມາຢ່າງມີປະສິດທິຜົນສູງ. ຄູເຊັງວ່າຄູໃນລາວນີ້ເຂົ້າໃຈສະໝອງເບື້ອງຂວາກັບເບື້ອງຊ້າຍ ໃນ early study ການສຶກສາກ່ອນໄວຮຽນນີ້ ມີຈັກເປີເຊັນຕາມຄວາມເຂົ້າໃຈຂອງຄູເຊັງ? ມີໜ້ອຍຫຼາຍ ບໍ່ຮູ້ວ່າຈັກເປີເຊັນເນາະ, ອາດຈະໜ້ອຍກ່ອນ 5 ເປີເຊັນບໍ່ທ່ານປະທານ? ຄວາມຈິງການພັດທະນາສັກກະຍະພາບຂອງຄົນຄົນໜຶ່ງນີ້ ເຮົາຕ້ອງຮູ້ກ່ຽວກັບລະບົບຂອງສະໝອງສາກ່ອນ ຈັ່ງສາມາດພັດທະນາເດັກຄົນໜຶ່ງໃຫ້ ມີສັກກະຍະພາບສູງສຸດໄດ້. ນີ້ແຫຼະຄືທີ່ໄປທີ່ມາຂອງໂຮງຮຽນຊີຈິດະ ໃນການເຂົ້າໃຈສະໝອງຂອງມະນຸດ, ເຂົ້າໃຈວິທີຮຽນຂອງເດັກນ້ອຍ, ເຂົ້າໃຈວ່າສະໝອງເບື້ອງຂວາໂປຣເຊັສຈັ່ງໃດ, ສະໝອງເບື້ອງຊ້າຍເອົາພຸດຈັ່ງໃດ. ພໍເຮົາຮູ້ຈັ່ງຊີ້ ການພັດທະນາເດັກນ້ອຍ ພໍ່ແມ່ກໍຊິຮູ້ວ່າເຮົາຕ້ອງທຸ່ມເທຂະໜາດໃດເນາະ ຄູເສັງເນາະ. ບັດນີ້ຂໍກັບມາຄູເສັງ ດຽວນີ້ໄດ້ຍິນຂ່າວວ່າບໍ່ແມ່ນແຄ່ຊີຈິດະ ແຕ່ວ່າຂະຫຍາຍໄປຫຼາຍແບຣນເນາະ. ໄດ້ຍິນຂ່າວມີອີຊູມິແດ່ ເອໂກໂນມິກແດ່ ແລ້ວກໍມີລ່າສຸດກໍມີໂຊໂລທັດເນາະ ເຂົ້າມາອີກ ແລ້ວກໍມີພິງກຸພິງກະແດ່. ມັນຕ່າງກັນຈັ່ງໃດ ແຕ່ລະຫຼັກສູດ ມັນຄືສຳລັບເດັກນ້ອຍມັນຕ່າງກັນຈັ່ງໃດ? ອັນທີໜຶ່ງກໍຄືຊີຈິດະເນາະ ໂດຍ ກໍຄືພັດທະນາສະໝອງເບື້ອງຂວາ ຫຼືວ່າສະໝອງຈິດໃຕ້ສຳນຶກ ດຶງສັກກະຍະພາບສູງສຸດທາງດ້ານຈິນຕະນາການ. ຊີຈິດະຄວາມຈິງພັດທະນາຕັ້ງແຕ່ຕອນຖືພາຈົນຮອດອາຍຸ 6 ປີ. ຕັ້ງແຕ່ຖືພາ ແມ່ນ ຈົນ 6 ປີ. ຖືກຕ້ອງ. ຂໍອະນຸຍາດຖາມ ໂດຍ ຕອນຖືພາຕ້ອງສອນເດັກນ້ອຍຈັ່ງໃດ? ຕອນຍັງຢູ່ໃນທ້ອງຕ້ອງສອນວິທີໃດຖືກຕ້ອງ? ຄວາມຈິງມະນຸດເຮົາເວລາທີ່ມີຊີວິດຕອນຢູ່ໃນທ້ອງ ອັນນັ້ນແຫຼະຄືສັກກະຍະພາບສູງສຸດ. ໝາຍຄວາມວ່າຫຼັກສູດຖືພານີ້ ແມ່ຈະໂອ້ລົມກັບລູກ, ແມ່ຈະຈິນຕະນາການເປັນຮູບພາບ ແລະ ສົ່ງຂໍ້ມູນໃຫ້ລູກ, ລູກຈະເຫັນ, ລູກຈະສາມາດສຳຜັດໄດ້. ແມ່ຕ້ອງມອບຄວາມຮັກຫຍັງຕ່າງໆ, ຕ້ອງສື່ສານກັບລູກຕັ້ງແຕ່ຕອນຢູ່ຖືພາ. ນີ້ເປັນຫຼັກສູດທີ່ວ່າຊີຈິດະເພິ່ນເຜີຍແຜ່ຫັ້ນ. ເຊິ່ງຄູເສັງເອງກະໄດ້ສອນຫຼາຍໆລຸ້ນ. ບັດນີ້ຢູ່ລາວເຮົາບາງເທື່ອແມ່ຍັງໄປກິນເບຍເສີຍເດ້. ໂອ້ ອັນນີ້ກະຊິເປັນຄວາມເຂົ້າໃຈອັນຜິດພາດເນາະ ໃນໄລຍະຜ່ານມາ. ໂດຍ ອັນນີ້ມັນຊິມີຜົນໃຫ້ເດັກນ້ອຍເນາະ. ຄວາມຈິງເຂົາເຈົ້າຮັບຮູ້ແລ້ວຕັ້ງແຕ່ຕອນຖືພາ. ຖືກຕ້ອງເລີຍ. ໂດຍ ຄວາມຈິງແມ່ນເດັກນ້ອຍຍິ່ງຢູ່ໃນທ້ອງ ຍິ່ງນ້ອຍເທົ່າໃດຍິ່ງດີ. ການຮຽນຮູ້ຂອງເດັກນ້ອຍນັ້ນ ຍິ່ງນ້ອຍເທົ່າໃດຍິ່ງດີ, ຍິ່ງນ້ອຍເທົ່າໃດຍິ່ງມີປະສິດທິຜົນສູງ. ໂດຍ ແບຣນທີສອງທີ່ຄູເສັງເອົາມາຄືຊື່ວ່າແບຣນອິຊູມິ. ໂອເຄ ອິຊູມິເປັນໂຮງຮຽນຄະນິດສາດ ຫຼືວ່າຄະນິດຄິດໄວ ຫຼືວ່າລູກຄິດຍີ່ປຸ່ນ. ມັນດີແນວໃດລູກຄິດຍີ່ປຸ່ນ? ທ່ານປະທານຮູ້ບໍ່ວ່າຄະນິດສາດນີ້ນະ ເປັນພື້ນຖານຂອງໝົດທຸກຢ່າງເລີຍ. ບໍ່ວ່າຈະເປັນ AI ກໍດີ, AI ເວົ້າເຖິງອັລໂກຣິທມິກເນາະ, ກົນໄກທາງຄະນິດສາດໃນການພັດທະນາ. ການຮຽນລູກຄິດຍີ່ປຸ່ນນີ້ ປັດຈຸບັນທີ່ມີ 127 ປະເທດໄດ໋ທ່ານປະທານ, 50 ລ້ານຄົນຮຽນ. ການຮຽນລູກຄິດຍີ່ປຸ່ນ ຫຼືວ່າການຮຽນໂຊໂລບັງນີ້ນະ ມັນບໍ່ພຽງແຕ່ເຮັດໃຫ້ເດັກເກັ່ງຄະນິດສາດ, ແຕ່ມັນຍັງກະຕຸ້ນສະໝອງເບື້ອງຂວາອີກ. ໂອ້ ກໍຄືຕໍ່ຍອດຂອງຊີຈິດະ. ກະຕຸ້ນສະໝອງເບື້ອງຂວາແນວໃດ? ເດັກນ້ອຍເກັ່ງເລກແລ້ວ ຍັງໄດ້ຈິນຕະນາການ, ຄວາມຄິດສ້າງສັນ, ຍັງໄດ້ຄວາມອົດທົນ, ຍັງໄດ້ລະບຽບວິໄນ. ເປົ້າໝາຍໃນການສອນລູກຄິດຍີ່ປຸ່ນນີ້ ເພື່ອໃຫ້ເດັກນ້ອຍຄິດໄລ່ເລກໃນໃຈໄດ້. ພາສາອັງກິດເອີ້ນວ່າ mental arithmetic. ທ່ານປະທານລອງຈິນຕະນາການເບິ່ງ. ເວລາທີ່ທ່ານປະທານໃຊ້ສະໝອງເບື້ອງຂວາ 2 ບວກ 8 ເທົ່າກັບເທົ່າໃດທ່ານປະທານ? 10 ນະ ຕົວຢ່າງ. ໂດຍ 8 ຄູນ 2 16. ອັນນີ້ແມ່ນສະໝອງເບື້ອງຊ້າຍ. ສະໝອງເບື້ອງຊ້າຍໂປຣເຊັສຂໍ້ມູນໄດ້ຢ່າງຊ້າໆ. ແຕ່ເວລາ 5 6 7 ບວກ 7 2 1 ບວກ 3 2 1 ບວກ 4 5 6 ອອກເທົ່າໃດ? ອັນນີ້ແມ່ນໃຊ້ສະໝອງເບື້ອງຂວາແລ້ວ. ໂອ້ ອັນໃດມັນງ່າຍມັນກໍເບື້ອງຂວາ. ແມ່ນ, ໝາຍຄວາມວ່າເດັກນ້ອຍຕ້ອງຈິນຕະນາການລູກຄິດເຂົ້າຢູ່ໃນສະໝອງເບື້ອງຂວາຂອງເຂົາເຈົ້າ. ເວລາທີ່ເດັກນ້ອຍເຫັນລູກຄິດຢູ່ໃນຈິນຕະນາການ, ອັນນັ້ນແມ່ນກະຕຸ້ນສະໝອງເບື້ອງຂວາ, ກະຕຸ້ນຄວາມຄິດສ້າງສັນ, ກະຕຸ້ນຈິນຕະນາການ, ກະຕຸ້ນຄວາມຈຳດີເລີດ. ອັນນີ້ແມ່ນບ້ານເຮົາສະໄໝການສຶກສາຂອງພວກເຮົາຍັງນ້ອຍຫັ້ນ ມັນຂາດຕົວນີ້. ຄູເສັງກໍເລີຍມາຕໍ່ຍອດ. ແຕ່ວ່າສະໄໝກ່ອນ ໂດຍ ບ້ານພວກເຮົາຮຽນໜັງສືມີແຕ່ສອນກັນ ໂດຍ ຕ້ອງເລົ່າຕ້ອງຈື່. ໂດຍ ນັ້ນຄືສະໝອງເບື້ອງຊ້າຍ. ສະໝອງເບື້ອງຊ້າຍ ຄ່ອຍໆຮຽນ, ຮຽນເທື່ອລະໜ້ອຍ ແລ້ວກໍຮຽນຜ່ານຕົວອັກສອນ. ສະແດງວ່າສະໝອງເບື້ອງຂວາບໍ່ໄດ້ຮັບທີ່ມີ ບໍ່ໄດ້ຖືກກະຕຸ້ນ 95% ບໍ່ໄດ້ກະຕຸ້ນເລີຍ. ກໍເລີຍເຮັດໃຫ້ພວກເຮົາເນາະ ພວກເຮົາຈະເກັ່ງ, ບາງຄົນທີ່ວ່າເກັ່ງການສື່ສານ, ຂ້ອຍເວົ້າເກັ່ງ, ຂ້ອຍເວົ້າດີ, ຂ້ອຍສາມາດເວົ້າໂນ້ມນ້າວຄົນອື່ນໄດ້, ຂ້ອຍເປັນຜູ້ນຳໄດ້. ແຕ່ວ່າເວລາໃຫ້ໄປເປັນນັກວິທະຍາສາດ, ໃຫ້ປະດິດຄິດສ້າງສິ່ງໃໝ່ໆທີ່ມີຢູ່ໃນໂລກໂດຍໃຊ້ຄວາມຄິດສ້າງສັນ ເຮັດບໍ່ໄດ້. ຍ້ອນວ່າເປັນການສຶກສາຂອງສະໝອງເບື້ອງຊ້າຍ ສະໄໝພວກເຮົາຍັງນ້ອຍຫັ້ນ. ເປັນສາເຫດໃຫ້ຄູເສັງຕ້ອງເອົາການສຶກສາອິຊູມິ ລູກຄິດຍີ່ປຸ່ນໃຫ້ເກັ່ງຄະນິດສາດນຳ, ທັງກະຕຸ້ນສະໝອງເບື້ອງຂວານຳ, ທັງເປີດໂອກາດໃຫ້ເດັກນ້ອຍທີ່ບໍ່ໄດ້ມາຮຽນຊີຈິດະ 6 ເດືອນຫາ 6 ປີຫັ້ນ ມາຮຽນອິຊູມິ 5 ປີຫາ 17 ປີ. ໂດຍ ກໍເລີຍເອົາອິຊູມິມາ. ໂອເຄ ເຂົ້າໃຈເລື່ອງລາວ ເພື່ອກະຕຸ້ນ ໂດຍ ເລື່ອງຂອງສະໝອງເບື້ອງຂວາ ເລື່ອງຈິນຕະນາການ ເລື່ອງຂອງການຄຳນວນໃຫ້ມັນໄວຂຶ້ນ ເພື່ອໃຫ້ມັນໃຊ້ສັກກະຍະພາບ 95% ໃຫ້ມັນໃຊ້ຢ່າງເຕັມທີ່. ກັບມາຫຼັກສູດອັນອື່ນເດ ຈັ່ງເຊັ່ນວ່າໂຊໂລ ພິງກຸ ພິງກຸ ພິງກຸເປັນຈັ່ງໃດ? ຄູເສັງຊື້ແບຣນມາແຕ່ປະເທດອັງກິດທີ່ວ່າພັດທະນາພາສາອັງກິດ. ພາສາອັງກິດສຳຄັນບໍ່ ທ່ານປະທານວ່າ? ທຸກມື້ເລີຍໃຊ້ນີ້. ໂດຍສະເພາະແມ່ນປັດຈຸບັນອິນເດຍເນາະ ເຄີຍເປັນຫົວເມືອງຂຶ້ນຂອງປະເທດອັງກິດ. ອິນເດຍດຽວນີ້ພົນລະເມືອງຫຼາຍກວ່າໝູ່. ໂດຍສະເພາະແມ່ນ AI ຂະຫຍາຍຕົວ. ຖືກຕ້ອງ. ທຸກຢ່າງ prompt engineering ຕ້ອງການໃຊ້ພາສາອັງກິດ. ຄູເສັງກໍເລີຍເຫັນຄວາມສຳຄັນຂອງພາສາອັງກິດ ຈຶ່ງເດີນທາງໄປອັງກິດໄປຊື້ແບຣນມາ. ການເອົາພິງກຸມາເພື່ອກະຕຸ້ນສະໝອງເບື້ອງຊ້າຍ. ເພາະວ່າຜູ້ນຳຄົນໜຶ່ງນອກຈາກຈະເກັ່ງຈິນຕະນາການ, ຄວາມຄິດສ້າງສັນ, ຄິດສ້າງສິ່ງໃໝ່ໆແລ້ວ, ຈະຕ້ອງສື່ສານເກັ່ງ, ເວົ້າດີ, ເວົ້າເກັ່ງ. ຖ້າຫາກວ່າຜູ້ນຳຄົນໃດສາມາດເວົ້າໂນ້ມນ້າວຈູງໃຈຄົນ, ຍ້ອງຍໍຊື່ນຊົມຄົນ, ມີອິດທິພົນເຊີງບວກ, ເວົ້າໄດ້ດີແລ້ວ, ບໍ່ວ່າຈະເປັນເວົ້າດຽວຕໍ່ດຽວ ຫຼືວ່າເວົ້າຕໍ່ໜ້າມວນຊົນໄດ້ຫຼາຍແລ້ວ, ອັນນີ້ຈະສ້າງຜູ້ນຳໄດ້. ຄູເສັງກໍເລີຍຕັດສິນໃຈເອົາພິງກຸມາເພື່ອກະຕຸ້ນສະໝອງເບື້ອງຊ້າຍ. ກ້າເວົ້າ, ກ້າສະແດງອອກ, ກ້າສື່ສານຈັ່ງໃດໃຫ້ມັນສັ້ນກະທັດຮັດ ແຕ່ວ່າໄດ້ໃຈຄວາມ. ຍົກຕົວຢ່າງ ອີລອນ ມັສ ເນາະ, ອີລອນ ມັສ ເພິ່ນເປັນ ຜູ້ນຳ ເພິ່ນຈະເກັ່ງສະໝອງເບື້ອງຊ້າຍ ເພິ່ນຈະເກັ່ງທີ່ເອີ້ນວ່າ principle thinking. ສົມມຸດເພິ່ນຜະລິດຍານຈະລວດອະວະກາດ ເພິ່ນຈະແກະເອົາຊິ້ນສ່ວນແຕ່ລະຢ່າງແຕ່ລະຢ່າງມາເບິ່ງ ມາວິເຄາະເຫດແລະຜົນ ວິເຄາະຕາມລະບົບ. Logical thinking ຫຼືວ່າ problem solving ນີ້ແມ່ນສະໝອງເບື້ອງຊ້າຍອີກພອນສະຫວັນໜຶ່ງ. ເພາະສະນັ້ນຄູເຊັງຈຶ່ງຈຳເປັນຕ້ອງເອົາ algorithmic ເພື່ອໃຫ້ນັກຮຽນໄດ້ຂຽນ coding ໃຫ້ນັກຮຽນໄດ້ພັດທະນາເວັບໄຊ ຫຼືວ່າພັດທະນາແອັບພລິເຄຊັນຕ່າງໆ ໂດຍພັດທະນາ coding ນີ້ ເພື່ອກະຕຸ້ນສະໝອງເບື້ອງຊ້າຍທາງດ້ານ problem solving ທາງດ້ານການແກ້ໄຂບັນຫາ. ບັດນີ້ລ່າສຸດກ້າວໄປເຖິງ ຂ້າພະເຈົ້າກໍຊົມເຊີຍໃຫ້ຄູເຊັງເປັນໂຮງຮຽນມີຫຼັກສູດທີ່ເອົາ AI ມາສອນໃຫ້ເດັກນ້ອຍຮຽນຕັ້ງແຕ່ຍັງນ້ອຍ ໂດຍສະເພາະມັນເຂົ້າໃຈເລື່ອງຂອງການ coding ເພາະໃນໂລກຂອງຍຸກໃໝ່ນີ້ ໃຜເຂົ້າໃຈເລື່ອງ IT ໃຜເຂົ້າໃຈເລື່ອງ AI ຈະມີເປີເຊັນກ້າວໄປເດັກນ້ອຍທີ່ບໍ່ທັນຮູ້ເນາະ. ອັນນີ້ຂ້າພະເຈົ້າກໍຊົມເຊີຍ ລູກຊາຍຂ້າພະເຈົ້າກໍມາຮຽນ ມາໄດ້ 5-6 ເດືອນ ໄດ້ບອກມາຮຽນ. ດຽວນີ້ coding ສ້າງເກມກັບ basic ເກມກໍໄດ້ລະຕອນນີ້. ແລ້ວຄອດລ່າສຸດຄູເຊັງໄດ້ໄປເອົາມາຄື Solo Touch ມັນຄືຫຍັງ? Solo Touch ເປັນແບຣນຂອງປະເທດຍີ່ປຸ່ນ ທີ່ວ່າຕອນນີ້ເພິ່ນເປັນ Tech Company. Tech Company ໝາຍຄວາມວ່າ Educational Technology ໃຊ້ເທັກໂນໂລຢີ AI ເຂົ້າໃນການສຶກສາ. ເພິ່ນຂະຫຍາຍໄດ້ໄວຫຼາຍ ປະເທດລາວເປັນປະເທດທີ 20. Solo Touch ກໍຄືເປັນການກະຕຸ້ນສະໝອງເບື້ອງຂວາ ທີ່ວ່າໃຊ້ການຄິດລາຍເລກໄວ ແລະ ເປັນການກະຕຸ້ນສະໝອງເບື້ອງຊ້າຍໃຫ້ຮຽນເລກໄປນຳ. ໝາຍຄວາມວ່າໃຊ້ລະບົບ AI ປະເມີນຜົນ ກໍຄືເດັກນ້ອຍມີຄວາມສາມາດສ່ຳໃດໃຫ້ຮຽນສ່ຳນັ້ນ ແຕ່ເປັນວິຊາເລກ ຄິດລາຍເລກໃນໃຈ. ເພາະວ່າວິຊາຄິດລາຍເລກໃນໃຈນີ້ກະຕຸ້ນສະໝອງເບື້ອງຂວາໂດຍກົງ ກະຕຸ້ນຈິນຕະນາການໂດຍກົງ ແຕ່ກະເກັ່ງເລກນຳ. ຕອນນີ້ວິຊາຄິດລາຍເລກໃນໃຈມີ 50 ລ້ານຄົນ ເດັກນ້ອຍ 3 ປີຫາ 17 ປີ ຮຽນທົ່ວໂລກ 127 ປະເທດຫັ້ນ ເພື່ອກະຕຸ້ນສະໝອງເບື້ອງຂວາ ແລະ ເບື້ອງຊ້າຍ ຈຶ່ງເອົາ Solo Touch. ຍ້ອນວ່າທີມບໍລິສັດ Solo Touch Japan ຫັ້ນ ເຂົາເຈົ້າໄດ້ສິດທິບັດ ຫຼືວ່າໄດ້ license ຂອງໂລກ ເຂົາຈະຈົດສິດທິບັດ ມັນເປັນ license ແລ້ວກໍຂອງປະເທດຍີ່ປຸ່ນອີກ ກໍຄືກະຕຸ້ນສະໝອງເບື້ອງຂວາຈິນຕະນາການ ໂດຍຜ່ານທາງການຄິດລາຍເລກໃນໃຈ. ແນ່ນອນເຮົາກະຕຸ້ນສະໝອງເບື້ອງຂວາ ແລະ ກະຕຸ້ນສະໝອງເບື້ອງຊ້າຍເຮົາແລ້ວ ເຮົາຍັງພັດທະນາຜູ້ນຳບໍ່ທັນໄດ້ເທົ່າໃດ ທ່ານປະທານ. ເພາະວ່າຜູ້ນຳຄົນໜຶ່ງແບບເກັ່ງ ແລະ ມີທຸກຢ່າງຄ້າຍໆທ່ານປະທານນີ້ນະ ເຂົາເຈົ້າຮ້ອງ leader. ການພັດທະນາ leader ຫຼືວ່າ leadership ນີ້ນະ ໝາຍຄວາມວ່າ ຜູ້ນຳທີ່ດີຕ້ອງເປັນຜູ້ນຳທີ່ສາມາດສ້າງຜູ້ຕາມໄດ້ ແຕ່ຜູ້ນຳທີ່ຍິ່ງໃຫຍ່ຕ້ອງເປັນຜູ້ນຳທີ່ສາມາດສ້າງຜູ້ນຳລຸ້ນຕໍ່ໆໄປໄດ້. ເພາະສະນັ້ນຄູເຊັງຈຶ່ງເຮັດອີກຫຼັກສູດໜຶ່ງ Leader must create follower. ແມ່ນ ແມ່ນ. ການພັດທະນາສະໝອງເບື້ອງຂວາກໍຄື IQ ນີ້ນະ ມັນໄດ້ແຕ່ຄ້າຍໆນັກວິທະຍາສາດ. ເຈົ້າຊິມາເປັນຜູ້ນຳທີ່ວ່າຂັບເຄື່ອນຄົນອົງກອນທີ່ວ່າເປັນຮ້ອຍເປັນພັນຄົນໄດ້ນີ້ ມັນຕ້ອງພັດທະນາ leader ຫຼືວ່າເປັນ entrepreneurship. ຄູເຊັງກໍເລີຍສ້າງອີກແບຣນໜຶ່ງທີ່ເອີ້ນວ່າ ລາວສ້າງຝັນ Business Academy. ອໍ ໂອເຄ. ກໍຄື LBA ນີ້ ຄູເຊັງສອນຢູ່ໂຮງແຮມສຸພັດຕາ ຮັບເດັກອາຍຸ 8 ປີຮອດ 17 ປີເລີຍ ບໍ່ວ່າຈະເປັນຫຼັກສູດສະພາວະຜູ້ນຳ, ການສື່ສານ, ການສ້າງຄວາມໝັ້ນໃຈກໍດີ ຫຼືວ່າການຕັ້ງເປົ້າໝາຍ ທຸກໆຢ່າງເລີຍ ການຂຽນແຜນທຸລະກິດ ເພື່ອຫຍັງ? ເພື່ອເຮັດໃຫ້ເດັກທີ່ເກັ່ງສະໝອງຂວາ ແລະ ສະໝອງເບື້ອງຊ້າຍນີ້ໄດ້ເປັນຜູ້ນຳ ກໍເລີຍເຮັດຫຼັກສູດນີ້ຂຶ້ນມາ. ຊົມເຊີຍຄູເຊັງ. ອັນນີ້ເປັນສິ່ງທີ່ຂ້າພະເຈົ້າຢາກຖ່າຍທອດໃຫ້ປະຊາຊົນລາວໝົດທຸກຄົນໄດ້ຍິນ ໂດຍສະເພາະເປັນຜູ້ເປັນພໍ່ແມ່ຜູ້ປົກຄອງກໍດີ ແລ້ວກະຜູ້ທີ່ເປັນຄູກໍດີ ແລ້ວກະບໍ່ວ່າຈະເປັນທັງຄູທັງພາກລັດ ຄູພາກເອກະຊົນ ຂ້າພະເຈົ້າວ່າການຮຽນມັນມີຫຼາຍແນວ ແລະ ການຮຽນທີ່ບໍ່ຢຸດຢັ້ງ. ມານີ້ຖາມຄູເຊັງ ການທີ່ເດັກນ້ອຍປັດຈຸບັນນີ້ເຫັນພໍ່ແມ່ຜູ້ປົກຄອງຫຼາຍຄົນມັກເອົາມືຖືໃຫ້ເດັກນ້ອຍເບິ່ງ ຄູເຊັງມີຄຳເຫັນຈັ່ງໃດ? ມັນມີຜົນດີຈັ່ງໃດ ແລະ ຜົນອັນຕະລາຍຈັ່ງໃດ? ຄວາມຈິງການເບິ່ງມືຖືນີ້ຊິເປັນອັນຕະລາຍຫຼາຍກວ່າ. ທ່ານປະທານຮູ້ບໍ່? ເວລາໃດທີ່ເບິ່ງມືຖື ການເຄື່ອນໄຫວຢູ່ໃນເກມບໍ່ ຢູ່ໃນມືຖືເນາະ ມັນເປັນການເຄື່ອນໄຫວແບບໄວ ມັນຫຼັ່ງສານເອີ້ນວ່າສານຄວາມສຸກໂດປາມິນ. ເວລາເດັກນ້ອຍເບິ່ງແລ້ວຈະຕ້ອງໄດ້ເບິ່ງອີກເລື້ອຍໆໄປ. ມັນເປັນສານເສບຕິດ ຕິດເລີຍ ແບບຕິດເລີຍ. ສານເສບຕິດຢູ່ມືຖືນີ້ ມັນຮ້າຍແຮງກວ່າໂຄເຄນ, ຮ້າຍແຮງກວ່າຢາເສບຕິດ, ຮ້າຍແຮງກວ່ານ້ຳຕານ. ເພາະວ່າຫຍັງ? ເດັກນ້ອຍຈະຕ້ອງໄດ້ເສບສານໂດປາມິນເລື້ອຍໆ ໂດຍການເບິ່ງມືຖືຕະຫຼອດ. ສົມມຸດວ່າຖ້າເບິ່ງມືຖືແລ້ວ ແມ່ຫຼືວ່າພໍ່ເນາະ ເອົາອອກມາໂດຍກົງ, ເດັກນ້ອຍເນາະຈະຢຸດສານໂດປາມິນຫັ້ນ, ເຂົາເຈົ້າຈະໃຈຮ້ອນໃຈຮ້າຍ ແລະກະການເບິ່ງມືຖືນີ້ເຮັດໃຫ້ເດັກບໍ່ມີປະຕິສຳພັນ, ບໍ່ສາມາດເປັນຜູ້ນຳໄດ້. ຍ້ອນວ່າບໍ່ສາມາດເຂົ້າສັງຄົມໄດ້, ເບິ່ງຕາບໍ່ໄດ້, ສື່ສານບໍ່ໄດ້. ແຕ່ວ່າພໍ່ແມ່ປົກຄອງຫຼາຍຄົນຢູ່ປະເທດລາວກຳລັງເຮັດຜິດນີ້ອາຈານຄູເຊັງ, ແປວ່າກຳລັງເອົາມືຖືໃຫ້ເດັກນ້ອຍຫຼິ້ນ, ເພາະວ່າບໍ່ຢາກໃຫ້ເດັກນ້ອຍໄປວົນ, ເດັກນ້ອຍຊູຊີຫຼາຍ ກະຢ້ານລູກຄຽດ ກະເອົາມືຖືໃຫ້. ແລະພ້ອມກັນນັ້ນກະບໍ່ມາຫ້າມອີກ, ຢາກໃຫ້ລູກຢາກເບິ່ງຫຍັງກະເບິ່ງ. ແຕ່ຄູເຊັງບອກວ່າມັນກຳລັງທຳລາຍສະໝອງທັງສອງຟາກ ແລະກຳລັງສ້າງສານ ໂດປາມິນ ໂດປາມິນ ສານຄວາມສຸກ ເອົາສານໂດປາມິນອອກ ແລ້ວກາຍເປັນມັນສານເສບຕິດອີກບາດນີ້. ເດັກທີ່ເກີດປີ 2010 ປີທີ່ iPad ອອກມາ Steve Jobs ເອົາ iPad ອອກມາຫັ້ນ ແມ່ນເດັກອັລຟາ. ເດັກອັລຟາຍ້ອນວ່າເບິ່ງມືຖືຫຼາຍ, ການເຄື່ອນໄຫວຂອງສະໝອງເຂົາເຈົ້າເນາະ ຕ້ອງເຄື່ອນໄຫວແບບໄວ. ເວລາອອກມາໜ້າຈໍໂລກແຫ່ງຄວາມເປັນຈິງ ມັນເຄື່ອນໄຫວຊ້າໆ ຄ່ອຍໆເປັນຄ່ອຍໄປ. ເຂົາເຈົ້າຈະຂາດຄວາມອົດທົນ, ບໍ່ສາມາດລໍຖ້າເປັນ ແລ້ວກໍໃຈຮ້ອນ ໃຈຮ້າຍ. ເດັກທີ່ເບິ່ງມືຖືຫຼາຍໆປີ ເຂົາເຈົ້າຈະເປັນເດັກອອທິສຕິກ, ເຊິ່ງວ່າພໍ່ແມ່ຈະຕ້ອງໄດ້ມີຄ່າໃຊ້ຈ່າຍພາໄປໂຮງໝໍ ຈົນຮອດໃຫຍ່. ອັນນີ້ອັນຕະລາຍ ອັນຕະລາຍ ອັນຕະລາຍ ເພາະວ່າເສຍເງິນຫຼາຍ. ອໍຕິສຕິກທຽມທີ່ຈະເກີດຂຶ້ນ. ແມ່ນ ອັນຕະລາຍ ແລ້ວກາຍເປັນອໍຕິສຕິກແທ້ບາດນີ້. ໂດຍສະເພາະແມ່ນມີຫຼາຍໆຄົນພາມາຊິຈິດະ 4-5 ປີຍັງເວົ້າບໍ່ໄດ້. ຍ້ອນຫຍັງ? ຍັງເບິ່ງໜ້າຈໍ ສື່ສານບໍ່ໄດ້. ອັນນີ້ແມ່ນພັດທະນາຜູ້ນຳບໍ່ໄດ້ເລີຍ. ມືຖືນີ້ຄັນບໍ່ເຂົ້າໃຈມັນຄືອັນຕະລາຍ. ບັນຫາຂອງພໍ່ແມ່ຜູ້ປົກຄອງທົ່ວໂລກເລີຍ. ໂອເຄ ຊັ້ນເປັນຄວາມຮູ້ອັນວິເສດໃຫ້ບັນດາຜູ້ຊົມທາງບ້ານ ຕ້ອງເອົາໃຈໃສ່ໃນເລື່ອງຂອງມືຖື. ຄູເສັງ ເຮົາຍ່າງໄປນຳກັນ ໄປເບິ່ງພື້ນທີ່ການສອນຕົວຈິງບາດນີ້. ມາເຮັດຫຍັງຢູ່ນີ້? ເພິ່ນມາສຳພາດ ທ່ານປະທານ ເພິ່ນມາສຳພາດກ່ຽວກັບການສຶກສາ ໂດຍໃນການພັດທະນາເດັກນ້ອຍ. ເອົ້າ ສຳພາດການສຶກສາ ຄືບໍ່ໄປສຳພາດໂຮງຮຽນອະນຸບານ ຄືມາສຳພາດຢູ່ນີ້? ເພາະວ່າເປັນການສຶກສາທີ່ຂ້າພະເຈົ້າມັກຫຼາຍ ແລະລູກຂ້າພະເຈົ້າກໍມາຮຽນຢູ່ນີ້ບັກຫຼາຍຄົນ ແປວ່າຕ້ອງມີຫຍັງບາງຢ່າງທີ່ມັນຖືກຕ້ອງ. ມີການສຶກສາຫຍັງແດ່ທີ່ເຈົ້າມັກຢູ່ນີ້? ຕັ້ງແຕ່ສະໄໝຊິຈິດະພຸ້ນແຫຼະ ຮຽນຕັ້ງແຕ່ຫຼິ້ນກາດ ຕັ້ງແຕ່ນ້ອຍ 6 ເດືອນຂຶ້ນມາ. ແລ້ວປັດຈຸບັນມີລູກຂ້າພະເຈົ້າຮຽນຄອດພາສາອັງກິດຢູ່ນີ້ນຳ ພິງກຸ ພິງກະ ເປັນໂຕເພັນກິນ ໂຕເພັນກິນ. ແລ້ວກໍມີປັດຈຸບັນນີ້ກຳລັງຮຽນ ມີຄົນໜຶ່ງເອງຮຽນ AI ໄປສ້າງໂຄດ ຂຽນໂຄດພ້ອມໄດ້ອາຈານ. ອາຍຸ 10 ກວ່າປີຂຽນໂຄດໄດ້ລະ. ຄູເສັງ ອັນນີ້ເຂົາເຈົ້າກຳລັງຮຽນອີ່ຫຍັງ? ອັນນີ້ເຂົາເຈົ້າກຳລັງຮຽນວິຊາພາສາຍີ່ປຸ່ນຮ້ອງວ່າ ໂຊໂຣບັງ ຫຼືວ່າວິຊາຄິດໄລ່ເລກໃນໃຈ ຫຼືວ່າຄະນິດຄິດໄວ ແບຣນອິດສະມິ ເປັນການກະຕຸ້ນສະໝອງເບື້ອງຂວາທີ່ພວກເຮົາຮຽນມາ ກະຕຸ້ນຄວາມຄິດສ້າງສັນ ຈິນຕະນາການ ແລະກະຕຸ້ນສັນຊາດຕະຍານ ເພື່ອໃຫ້ເດັກເກັ່ງ. ຂໍເຂົ້າໄປເບິ່ງເນາະ ໄດ້ບໍ່? ໄດ້ບໍ່? ໄປ ເອົາໄປນຳກັນ ອາຈານທອງດີມາ. ເຊີນເລີຍ. ອັນນີ້ຝຶກຫຍັງນີ້? ອັນນີ້ແມ່ນຝຶກສະໝອງເບື້ອງຂວາອາຈານ. ເບື້ອງຂວາ. ໂດຍຜ່ານທາງຕົວເລກຄະນິດສາດເລີຍ. ສະໝອງເບື້ອງຂວາມັນເຮັດຫຍັງ? ສັກກະຍະພາບຂອງມະນຸດເຮົານີ້ມີສອງຢ່າງ ສະໝອງເບື້ອງຂວາ ແລະ ສະໝອງເບື້ອງຊ້າຍ. ສະໝອງເບື້ອງຂວາຊິມີສັກກະຍະພາບເຖິງ 95% ມະນຸດເຮົາ, ເບື້ອງຊ້າຍ 5%. ສົມມຸດອາຈານ 2 ບວກ 8 ອອກເທົ່າໃດອາຈານ? 10. ອັນນີ້ມັນໃຊ້ສະໝອງເບື້ອງຊ້າຍໂດຍ 2 ຄູນ 8 2 8 16. ໂດຍ 1 2 3 ບວກ 2 3 4 ບວກ 4 5 6 ບວກ 6 7 8 ບວກ 7 8 9 ອອກເທົ່າໃດ? ອັນນີ້ແມ່ນ ບໍ່ທັນ. ສະໝອງເບື້ອງຂວາອາຈານ. ໝາຍຄວາມວ່າເດັກນ້ອຍຕ້ອງໄດ້ຈິນຕະນາການ ເຫັນລູກຄິດຢູ່ໃນຫົວຂອງເຂົາເຈົ້າ. ເວລາໃດທີ່ເດັກນ້ອຍເຫັນລູກຄິດແລ້ວ ເຂົາຈະຄິດໄລ່ອອກແລ້ວ, ອັນນັ້ນແມ່ນການກະຕຸ້ນສະໝອງເບື້ອງຂວາ. ບໍ່ແມ່ນເກັ່ງເລກພຽງແຕ່ຢ່າງດຽວ, ແຕ່ເປັນການພັດທະນາຈິນຕະນາການ, ຄວາມຄິດສ້າງສັນ, ຄວາມທີ່ຈະເປັນເລີດ, ການຝຶກສະໝອງ. ຈິນຕະນາການເໜືອກວ່າຄວາມຮູ້. ແມ່ນແລ້ວອາຈານເອີຍ. ບອກອາຈານດູບາດໜຶ່ງ 1 ບວກ 2 ບວກ 3 ບວກ 4 ບວກ 5 ບວກ 6 ບວກ 7 ບວກ 8 ບວກ 9 ອອກເທົ່າໃດ? 44. 44. ພິງກູແມ່ນມາແຕ່ໃສ ຄືເປັນພິງກູ? ຊື່ເຕັມແມ່ນພິງກູຊິງລິດເນາະ ມາຈາກປະເທດອັງກິດ. ມາຈາກປະເທດອັງກິດ. ແມ່ນ ເປັນແຟຣນໄຊສ໌ຈາກປະເທດອັງກິດເລີຍ. ສະແດງວ່າຫຼັກສູດນີ້ແມ່ນອອກແບບໂດຍສາກົນ. ໂດຍສາກົນ ໂດຍ ເປົ້າໝາຍຂອງຫຼັກສູດນີ້ແມ່ນຢາກໃຫ້ຄົນໄດ້ພາສາອັງກິດແບບທົ່ວໄປບໍ່ ຫຼືວ່າມີຫຍັງຕ່າງຈາກໂຮງຮຽນສອນພາສາອັງກິດຢູ່ລາວ? ສິ່ງທີ່ແຕກຕ່າງ ຫຼື ຢູນິກຂອງເຮົາກໍຄືຄວາມມ່ວນຊື່ນໃນການຮຽນພາສາອັງກິດສຳລັບເດັກ ໂດຍເນັ້ນເພື່ອໃຫ້ເດັກລາວສາມາດເວົ້າພາສາອັງກິດເປັນພາສາທີສອງໄດ້ຢ່າງຄ່ອງແຄ້ວ. ໂດຍ ໂອເຄ ໂດຍ ຈຸດຂາຍແມ່ນ fun fun learning. Fun learning. ຄືພວກເຮົາເວົ້າແມ່ນ global curriculum meets local fun. ໂອເຄ global ແຕ່ວ່າ meet local fun. ແມ່ນ ໂດຍ ແລ້ວມ່ວນແທ້ບໍ່ ມາຮຽນ? ມ່ວນອີ່ຫຼີ ສາມາດຖາມເດັກນ້ອຍໄດ້ເດ້ ໄດ້ມີມາສຄອດທີ່ໜ້າຮັກ ມີພິງກູພິງ ສະແດງວ່າ methodology ວິທີສອນຂອງພວກເຮົາກໍຕ້ອງເຮັດໃຫ້ ມ່ວນ ເດັກນັ້ນມ່ວນ ມ່ວນ ມ່ວນ ເຂົ້າໄປຢູ່ໃນໂລກຂອງເດັກໄດ້. ແມ່ນໆ ເຂົ້າໄປຢູ່ໃນໂລກຂອງເດັກ ເຂົ້າໄປຢູ່ໃນໃຈຂອງເດັກໄດ້. ອັນນີ້ຈະແມ່ນຫ້ອງທອສເນາະ ກໍຄືເປັນຫ້ອງຮຽນກ່ອນໄວຮຽນສຳລັບເດັກ 18 ເດືອນຫາ 3 ປີ. Where is A? A is red. Where is A? Is that A? Where is A? ຕົວນີ້ຈະເປັນ level 1 ນັກຮຽນຈະໃຫຍ່ຂຶ້ນມາ ຈະເລີ່ມຮຽນເປັນກຸ່ມໄດ້ຫຼາຍຄົນ ໂດຍ ມັນທຸກຢ່າງນີ້ມັນຖືກສົ່ງຕົງມາຈາກອັງກິດ. ແມ່ນ material ທຸກຢ່າງ ເຫັນປຶ້ມທີ່ເຮົາເຫັນແມ່ນສັ່ງ ແມ່ນມາຈາກປະເທດອັງກິດເລີຍ ໂດຍມາຈາກສຳນັກງານໃຫຍ່. ແລະແຕ່ລະເລເວລ ສຳນັກງານໃຫຍ່ເປັນຜູ້ອອກແບບສົ່ງໃຫ້ເບິດເລີຍ. ແມ່ນ curriculum ກໍຄື lay down ດູແບບງາມ ຢ່າງງົດງາມ ໄວ້ໃຫ້ teacher ໃຊ້ໄດ້ເລີຍ ໂດຍບົດທີ 1 ຕ້ອງຮຽນຫຍັງ ຫຍັງຊີ້ຫັ້ນນະ ໂດຍ ແລ້ວເຂົາມາກວດ QA QC ເຮົາຢູ່ບໍ່? ກວດ ກວດ ມາກວດ ເຮົາຕ້ອງໄດ້ລາຍງານ ແລະ ປະຊຸມກັບເຂົາເຈົ້າທຸກໆເດືອນຈ້ະ. ໂດຍ ເຂົາເຄີຍບິນມາຫາບໍ່? ມາຈ້ະ ປີລະຄັ້ງ. ການສຶກສາທີ່ດີທີ່ສຸດຕ້ອງເປັນການສຶກສາທີ່ເດັກນ້ອຍຮຽນແລ້ວມ່ວນຊື່ນ. ຖືກຕ້ອງ. ການສຶກສາທີ່ດີທີ່ສຸດຕ້ອງເປັນການສຶກສາທີ່ເດັກນ້ອຍຮຽນແລ້ວນຳໄປໃຊ້ໄດ້ຈິງ. ໂອເຄ ການສຶກສາທີ່ດີທີ່ສຸດຕ້ອງເປັນການສຶກສາທີ່ທັນກັບຍຸກທັນກັບສະໄໝ. ແມ່ນ ຖືກຕ້ອງ. ກໍເລີຍ ສະນັ້ນໃນຍາມ teacher ເນາະ ທີໜຶ່ງແມ່ນຍຸກປັດຈຸບັນໃດ ເທັກໂນໂລຊີ ຕ້ອງຮູ້ໃຊ້ເທັກໂນໂລຊີ. ແລະ ຕົວທີສອງ E ແມ່ນບໍ່? E ນີ້ແມ່ນ entertain ໝາຍຄວາມວ່າ entertain ເດັກໄດ້. ວ້າວ. A ນີ້ແມ່ນ assessment ຄືປະເມີນເດັກເປັນລາຍບຸກຄົນວ່າ ຜູ້ນີ້ລາວແຂງດ້ານໃດ ອ່ອນດ້ານໃດ. ຫຼັງຈາກຕໍ່ໄປເປັນຫຍັງ? C communication ຮູ້ວິທີສື່ສານໃຫ້ເດັກມ່ວນ. H heart ຕ້ອງມີຈິດວິນຍານຂອງຄວາມເປັນຄູແທ້ໆ. ອໍ ຄັນຫາກວ່າເຈົ້າຢາກລວຍ ຢາກຮັ່ງ ຢາກມີເອົາເງິນເປັນຕົວຕັ້ງ ເຈົ້າບໍ່ສາມາດມາເປັນຄູໄດ້. ແມ່ນ ຕ້ອງມີຫົວໃຈ ເຈົ້າຕ້ອງມີຈິດວິນຍານຕົວນີ້ແທ້ໆ ຄື heart. E ຕົວຖັດມາຄື encourage ແປວ່າຕ້ອງຮູ້ວິທີກະຕຸ້ນໃຫ້ເດັກ ກະຕຸ້ນໃຫ້ມີສ່ວນຮ່ວມ ມີສ່ວນຮ່ວມນຳເຮົາໃຫ້ໄດ້. ຕົວສຸດທ້າຍແມ່ນ R ແມ່ນບໍ່? R ແມ່ນ relearn. ຄູນີ້ນະ ຕ້ອງ upskill ຕົວເອງຕະຫຼອດ ຄັນຊັ້ນບໍ່ທັນເດັກນ້ອຍ. ຄູເສັງ ໂດຍ ເນາະ ເມື່ອກີ້ຂ້າພະເຈົ້າກັບອາຈານທອງດີຍ່າງໄປເລາະຫຼາຍຫ້ອງຮຽນແລ້ວ ແຕ່ວ່າແນ່ນອນການສຶກສາເຫຼົ່ານີ້ເປັນການສຶກສາທີ່ດີ ແຕ່ວ່າແນ່ນອນທຸກຢ່າງມີການລົງທຶນ ມີຄ່າໃຊ້ຈ່າຍ. ຄຳຖາມກໍຄືວ່າມີຫຼາຍຄູ ຫຼາຍອາຈານຢູ່ທົ່ວປະເທດລາວ ຢາກມາຮຽນຫຼັກສູດ ແລ້ວຈະເປັນຄູເກັ່ງຄືຄູເມ ເກັ່ງຄືຄູເສັງ ຫຼືຄືອາຈານທອງດີນີ້ ຊິເຮັດຈັ່ງໃດ ຖ້າມື້ນີ້ທຶນຮອນຍັງຈຳກັດຢູ່? ສຳລັບແນວຄວາມຄິດຂອງຄູເສັງແລ້ວ ໂດຍຄູເສັງເປີດຮັບຄູທຸກໆຄົນ, ຄູທົ່ວປະເທດສາມາດມາຮຽນຮູ້ວິທີຄິດກໍດີ, ຫຼັກສູດກໍດີ ຫຼືວ່າວິທີການສິດການສອນໄດ້ນຳກຸ່ມການສຶກສາລາວສ້າງຝັນໄດ້ທຸກກໍລະນີ. ຄູເສັງຍິນດີທີ່ຈະແບ່ງປັນສິ່ງນີ້ໃຫ້ແກ່ສັງຄົມ. ແລ້ວສົມມຸດນັກຮຽນເດ ຜູ້ທີ່ຢາກມາຮຽນຄືກັນຢູ່ຕ່າງແຂວງທີ່ບ່ອນມີສາຂາຂອງຄູເສັງເນາະ, ບາງບ່ອນກໍຢາກມາຮຽນ ແຕ່ວ່າກໍຍ້ອນງົບປະມານຈຳກັດ, ຄູເສັງນີ້ມີວິທີແບ່ງປັນຄວາມຮູ້ເຫຼົ່ານີ້ໃຫ້ເຂົາເຈົ້າໄດ້ຈັ່ງໃດ ຫຼືໃຫ້ພໍ່ແມ່ນັກຮຽນເຂົາເຈົ້າເພື່ອໄປສອນລູກຕໍ່ຈັ່ງໃດ? ກ່ອນອື່ນໝົດ ຄູເສັງກໍຕ້ອງ ບາງຄັ້ງບາງຄາວເນາະ ກຸ່ມທຸລະກິດການສຶກສາຂອງຄູເສັງແມ່ນມີກຸ່ມເປົ້າໝາຍຄ້າຍໆແບບພຣີມຽມເຂົ້າມາເນາະ. ພຣີມຽມກໍຄືເຮົາຈະສ້າງຜູ້ນຳຄົນຄົນໜຶ່ງ, ເນັ້ນການສຶກສາໃນການສ້າງຜູ້ນຳລຸ້ນຕໍ່ໄປຫັ້ນ. ບາງຄົນທີ່ວ່າບໍ່ສາມາດເຂົ້າເຖິງການສຶກສາໄດ້, ເຊິ່ງວ່າຄູເສັງນີ້ຈະພັດທະນາຄູ ຫຼືວ່າພັດທະນາຜູ້ປະກອບການ ໃຫ້ເອົາໂນ້ຮາວ ຫຼືວ່າຫຼັກສູດຂອງບັນດາກຸ່ມຂອງຄູເສັງທັງໝົດໄປພັດທະນາໂຮງຮຽນອະນຸບານປະຖົມໄດ້. ຕອນນີ້ເຮົາກໍມີການສຶກສາຂະຫຍາຍໄປປາກເຊເນາະ ຊິຈິດາຫັ້ນ, ແຕ່ມີກຸ່ມຄົນສະເພາະທີ່ເປັນພຣີມຽມເທົ່ານັ້ນທີ່ເຂົ້າເຖິງໄດ້. ແຕ່ວ່າຫຼາຍໆຄົນເນາະ ຢາກໃຫ້ເຂົ້າເຖິງການສຶກສາຂອງສະໝອງເບື້ອງຂວານີ້ຍັງບໍ່ທັນໄດ້ເທື່ອ. ຊິເຮັດຈັ່ງໃດແມ່ນບໍ່ທ່ານປະທານ? ຖາມຄຳຖາມເນາະ ເຮົາອາດຈະຮ່ວມມືຮ່ວມໃຈກັນສາມພາກສ່ວນ. ອັນທີໜຶ່ງກໍຄືຄູເສັງເອງ ແລະກໍກຸ່ມຂອງຄູເສັງເອງເນາະ ອາຈານທອງດີເນາະ ພ້ອມທີ່ຈະເອົາໂນ້ຮາວທຸກຢ່າງໃຫ້. ໃຫ້ຫຍັງ? ໃຫ້ເພື່ອໄປສ້າງລະບົບການສຶກສາທີ່ພັດທະນາສະໝອງເບື້ອງຂວາໄດ້ ອະນຸບານ ແລະກໍປະຖົມ. ກາຍເປັນຄອດອອນລາຍໄດ້ບໍ່? ໃຫ້ພໍ່ແມ່ນັກຮຽນຈະໄດ້ມີໂອກາດໄດ້ໄປອ່ານ ໄດ້ໄປເບິ່ງ ຫຼືຈະເສຍເງິນ subscription ເພື່ອໄປອ່ານໃນວິດີໂອຫັ້ນ ແລ້ວເພື່ອໄດ້ໄປຮຽນ ໄປຖ່າຍທອດ ເປັນໄປໄດ້ເນາະ? ເປັນໄປໄດ້. ອັນທີສອງກໍຄືເຮົາຕ້ອງລະດົມທຶນ ໝາຍຄວາມວ່າບໍລິສັດເອກະຊົນກໍດີ ຫຼືວ່າອົງການຈັດຕັ້ງສາກົນກໍດີເນາະ ຕ້ອງມີທຶນກ້ອນໜຶ່ງ ເພື່ອໃຫ້ຄູເສັງເອົາທຶນກ້ອນນັ້ນໄປພັດທະນາຜູ້ປະກອບການ ຫຼືວ່າພັດທະນາຄູຫັ້ນ ໄດ້ຮູ້ລະບົບການສຶກສາຂອງສະໝອງເບື້ອງຂວາຕົວນີ້. ແລະແນ່ນອນອັນທີສາມເນາະ ລັດຖະບານກໍຄວນເປີດກວ້າງເນາະ ວ່າມັນມີການສຶກສາຫຼາກຫຼາຍຢູ່ໃນໂລກນີ້. ຢາກຈະພັດທະນາຜູ້ນຳຄົນຄົນໜຶ່ງໃຫ້ໂດດເດັ່ນໄດ້ນີ້ ມັນຕ້ອງພັດທະນາການສຶກສາຂອງສະໝອງທຸກໆພາກສ່ວນ, ຕ້ອງໃຫ້ລັດຖະບານໄດ້ຮັບຮູ້ນຳ, ອາດຈະອາໄສສາມພາກສ່ວນນີ້. ໃນເມື່ອງົບປະມານຂອງຫຼາຍຜູ້ປົກຄອງກໍຍັງຈຳກັດຢູ່, ຫຼາຍບ່ອນກໍບໍ່ມີໂອກາດໄດ້ເຂົ້າເຖິງການສຶກສາຄຸນນະພາບຄືຈັ່ງຊີ້, ແຕ່ວ່າແນ່ນອນການສຶກສາມັນເປັນຄືອະນາຄົດຂອງປະເທດຊາດ. ອາຈານທອງດີຄິດວ່າຈັ່ງໃດ? ຄວາມຈິງຫັ້ນ ຕອນຂ້ອຍຮຽນມະຫາໄລມະຫິດົນ ຂ້ອຍຮຽນໃນຫົວຂໍ້ການອອກແບບຫຼັກສູດການຮຽນການສອນສຳລັບເດັກໃນຍຸກໃໝ່ ໂດຍການເອົາເດັກສູນກາງ. ຂ້ອຍຖາມໄວລຸ້ນ ມ.ຕົ້ນ ເຫດຜົນໃດຖ້າຫາກຢາກໃຫ້ເຂົາມາໂຮງຮຽນປົກກະຕິ? ເຂົາວ່າໂຕທີໜຶ່ງນະແມ່ນຫຼັກສູດວິຊາສອນນະ ຕ້ອງໃຊ້ໄດ້ຈິງໃນຊີວິດ. ຕ້ອງໃຊ້ຈິງໃນຊີວິດ. ແລະໂຕໃດທີ່ບໍ່ໄດ້ໃຊ້ໃນຊີວິດປັດຈຸບັນຫັ້ນນະ ໄປຖາມ ChatGPT ໄດ້ຫັ້ນນະ ເຂົາວ່າຢາກໃຫ້ເອົາອອກ. ໂອ້ ເຈົ້າໜ້າທີ່ຕອບມາທຸກຢ່າງແລ້ວ. ເຊັ່ນວ່າວັນເດືອນປີເກີດຜູ້ນັ້ນຜູ້ນີ້ ຜູ້ໃດແມ່ນຜູ້ໃດ ຜູ້ໃດມັນເກີດຂຶ້ນໃນ ອັນຕ້ອງເລົ່າ ອັນຕ້ອງເລົ່າທັງໝົດ. ມັນເກີດຂຶ້ນໃນປີໃດປີໃດຫັ້ນນະ ລາວວ່າ ເຂົາວ່າເຂົາໄປຖາມ ChatGPT ໄດ້ເບິດເລີຍ ເຂົາວ່າ ເຂົາຢາກໃຫ້ເອົາຫົວຂໍ້ທີ່ມັນໃຊ້ໄດ້ຈິງເຂົ້າມາ. ສະນັ້ນແຫຼະ ໂຕທີສອງ ເຂົາເຈົ້າກໍວ່າແນວດີໆຫັ້ນນະ ຄວນເອົາຂຶ້ນໄປເປັນຫຼັກສູດ ເປັນເທັກໂນໂລຊີ ເປັນຫຼັກສູດອອນລາຍ ທີ່ເຂົາບໍ່ຈຳເປັນຕ້ອງໄປຮຽນຢູ່ຂ້າມຂອງ ຂອງປະເທດຂ້າມຂອງ ຂອງປະເທດອື່ນໆ. ມັນຄວນມີໂຕນີ້. ເຊິ່ງປັດຈຸບັນນີ້ກໍຮູ້ວ່າກະຊວງສຶກສາພະຍາຍາມມີເວັບໄຊໂຕນີ້ໄດ໋ ຊື່ວ່າຄັງປັນຍາ. ແຕ່ວ່າມັນກໍກ່ຽວກັບຂຶ້ນມາ ຄືມັນບໍ່ຟັນຫຼັກສູດຫັ້ນນະ. ຕ້ອງແມ່ນເປັນປຶ້ມຢູ່ ຮູບພາບມັນຍັງບໍ່ພຽງພໍ. ມັນໄປອອກໃນແນວວິຊາການຫຼາຍ. ເມື່ອຄົນເຂົ້າໄປເບິ່ງແລ້ວຫັ້ນນະ ເມື່ອຄົນໄປເບິ່ງແລ້ວຫັ້ນນະ ເບິ່ງໄປໄດ້ 1 ນາທີນີ້ ຢາກຢຸດ ຢາກເລື່ອນຜ່ານ. ມັນກໍຕ້ອງກັບມາແກ້ທີ່ວິທີສອນຂອງຄູອີກຄືເກົ່າເນາະ ຄູເສັງເນາະ. ກໍຄືຍົກຕົວຢ່າງຄືຂອງພີ່ຄູເສັງນີ້ ເບິ່ງວິທີນີ້ ທີ່ເຂົາເຈົ້າວ່າເນັ້ນຟັນນີ້ ສະແດງວ່າຫຍັງ? ກໍກັບມາຫານິຍາມຂອງຄູຄືເກົ່າ ຕ້ອງເອັນເຕີເທນນັກຮຽນໄດ້. ເຂົາບອກເລີຍວ່າຢຸດຊາ ເຊົາ ພາເຂົາເຈົ້າຂຽນໃສ່ກະດານ ແລ້ວກໍອ່ານນຳກົ້ນຄູຫັ້ນ ມັນບໍ່ທັນແລ້ວ ເຂົາວ່າຊັ້ນ. ສະຫຼຸບແມ່ນຄຳຕອບຄືເພື່ອຢາກໃຫ້ມັນໄປໄດ້ໄກຕາມເປົ້າໝາຍການພັດທະນາແບບຍືນຍົງທີສີ່ ຄື quality education ຫຼືການສຶກສາທີ່ມີຄຸນນະພາບ. ທຸກຄົນເຂົ້າເຖິງການສຶກສາໄດ້ດີ, ສະຖານທີ່ການສຶກສາໄດ້ດີ, ຫຼັກສູດດີ ແລະ ຄູດີຫັ້ນນະ. ຄິດວ່າທາງລັດຖະບານເອງກໍຕ້ອງໄດ້ຈັດສັນງົບປະມານ ແບບມີຈຸດສຸມ ໃຫ້ເລັງເຂົ້າໄປເປັນເປົ້າດີໆ ແລ້ວຈຶ່ງຄ່ອຍ ໃຫ້ເນັ້ນຊອບແວເນາະ ຫຼາຍກວ່າຮາດແວ. ແມ່ນ ຫຼາຍກວ່າຈະໄປສ້າງໂຮງຮຽນ ແຕ່ວ່າເນັ້ນໃນເລື່ອງຂອງຫຼັກສູດ. ໃນເວລາດຽວກັນກໍຢ່າລືມ Peopleware ນຳ. ຂ້ອຍຄິດວ່າຍັງຈຳເປັນໃດ ຄູ ຄູຍັງຈຳເປັນຢູ່ ຄູທີ່ຈະໄປສອນ. ສະນັ້ນເຮົາຕ້ອງມີອັນຫຍັງທີ່ປ່ຽນແປງໄປໃນ 2025 ເນາະ. ແມ່ນ. ວັນນີ້ຂ້າພະເຈົ້າມີໄອເດຍອັນໜຶ່ງ ກັບແລກປ່ຽນກັບຜູ້ຊົມທາງບ້ານ ໃນນາມຄົນລາວຄົນໜຶ່ງທີ່ຮັກຫອມປະເທດລາວນຳກັນ. ຂ້າພະເຈົ້າວ່າທຸກຄົນມີສ່ວນຮ່ວມໃນການປະກອບສ່ວນໃນການສຶກສາໄດ້. ແລະ ຄູເຊັງກໍຍັງບອກວ່າໃນອະນາຄົດນີ້ກໍຢາກເປີດໂອກາດໃຫ້ບັນດາຄູມາຝຶກອົບຮົມໄລຍະສັ້ນຢູ່ນີ້ ເພື່ອເອົາຄວາມຮູ້ອັນໃດອັນໜຶ່ງທີ່ອັນສຳຄັນ ເພື່ອໄປສືບຕໍ່ສອນໂຮງຮຽນຕ່າງໆ ແລ້ວກໍນັກຮຽນກໍອາດຈະມີຄອດບາງອັນໃຫ້ອອນລາຍໃຫ້ມາເບິ່ງໄດ້ເນາະ ແລ້ວພໍ່ແມ່ນັກຮຽນກໍເອົາໄປນຳໃຊ້ຢູ່ເຮືອນໄດ້ ສອນລູກຕັ້ງແຕ່ນ້ອຍຈົນຮອດອາຍຸ 10 ປາຍປີຈັ່ງໃດ. ບັດນີ້ຄຳຖາມສຸດທ້າຍຈະກັບມາຫາຄູເຊັງ. ເຫັນຄູເຊັງໂພສຕິກຕັອກລົງຕະຫຼອດ ຄຳຄົມຫຼາຍແນວ ເບິ່ງຈົນນຳບໍ່ທັນດຽວນີ້ ແຕ່ວ່າຍັງເບິ່ງຢູ່. ຢາກຖາມວ່າມັກອັນໃດຫຼາຍທີ່ສຸດໃນບັນດາຕິກຕັອກທີ່ລົງ? ຕິກຕັອກທີ່ຄູເຊັງລົງຈະມັກຄລິບໜຶ່ງທີ່ຕົວເລກ 1440 ກໍຄືມື້ໜຶ່ງເຮົາມີພຽງແຕ່ 1440 ນາທີເທົ່ານັ້ນ. ເພາະສະນັ້ນເຮົາຊິບໍລິຫານເວລາ ແລະ ບໍລິຫານພະລັງງານເຮົາແນວໃດໃຫ້ເກີດປະສິດທິຜົນສູງສຸດນັ້ນ ເປັນຄລິບທີ່ວ່າຄູເຊັງຢາກຈະສື່ສານ. 1440 ແປວ່າເອົາ 60 ນາທີຕໍ່ຊົ່ວໂມງ ຄູນໃນ 24 ຊົ່ວໂມງຕໍ່ມື້ ອອກ 1440. ທຸກຄົນມີ 1440 ເທົ່າກັນ ບໍ່ມີໃຜຫຼາຍກວ່ານີ້ແນ່ນອນ. ເພາະວ່າມະນຸດເຮົາມີເວລາສັ້ນຫຼາຍ ມີແຕ່ພຽງແຕ່ 4,000 ອາທິດ. ຂ້າພະເຈົ້າເອງກໍໃຊ້ກາຍແລ້ວ 2,000 ກວ່າອາທິດ ໝາຍຄວາມວ່າ 4,000 ອາທິດເທົ່າກັບ 80 ປີ. ເພາະສະນັ້ນເນາະ ຕ້ອງຮູ້ຄຸນຄ່າຂອງຊີວິດຕົວເອງວ່າຕົວເອງເກີດມາເພື່ອຫຍັງ. ບໍ່ແມ່ນແລ່ນແຕ່ເງິນແຕ່ຄຳຕະຫຼອດ. ແມ່ນ. ເປົ້າໝາຍສູງສຸດໃນຊີວິດແມ່ນຫຍັງ? ຈຸດແຂງ ຈຸດເດັ່ນ ຈຸດຂາຍທີ່ຄົນອື່ນສາມາດເຮັດຕາມເຮົາບໍ່ໄດ້ແມ່ນຫຍັງ? ຕອນນີ້ຕົນເອງຢືນຢູ່ຈຸດໃດ ແລະ ຢາກຈະກ້າວໄປຢູ່ຈຸດໃດ? ໃຫ້ຮູ້ຈັກເສັ້ນທາງຂອງຊີວິດ, ຄຸນຄ່າຂອງຊີວິດ. ເພາະສະນັ້ນ 1440 ມັນສຳຄັນທີ່ສຸດ ທ່ານປະທານ. ແລ້ວກໍບັງເອີນກໍພໍດີເຫັນປຶ້ມຂອງອາຈານທອງດີເນາະ ເວົ້າເລື່ອງທັກສະການສອນ ແລະ ສື່ສານໃຫ້ນັກຮຽນປະທັບໃຈ. ແລ້ວກໍມີຮູບອາຈານທອງດີອີກເດ້ ຢູ່ນີ້. ວ້າວ ໜ້າສົນໃຈຫຼາຍ. ອັນນີ້ຄືຊິແມ່ນຄວາມຕັ້ງໃຈຂອງອາຈານທອງດີ ຢາກເຜີຍແຜ່ໃຫ້ຄົນທີ່ເປັນຄູທັງປະເທດລາວໄດ້ຮູ້ ເພາະວ່າອາຈານທອງດີກໍເປັນຄົນໜຶ່ງທີ່ສື່ສານທີ່ເກັ່ງ ຂ້າພະເຈົ້າວ່າເກັ່ງເລີຍແຫຼະ ໃຫ້ຄົນໄຫ້ກໍໄດ້ ໃຫ້ຄົນຍິ້ມກໍໄດ້ ໃຫ້ຄົນຄຽດກໍໄດ້ ໃຫ້ຄົນຫົວກໍໄດ້. ຢູ່ໃນຫັ້ນຈະບອກເລື່ອງກຳຈິດຕະສາດຂອງນັກຮຽນແຕ່ລະໄວອາຍຸ. ແລ້ວນັກຮຽນແຕ່ລະໄວອາຍຸຫັ້ນນະ ເຮົາຊິເວົ້າຈັ່ງໃດໃຫ້ເຂົາເຈົ້າຢາກມາໂຮງຮຽນ. ຖ້າຫາກວ່າຄູຜູ້ໃດຢາກໄດ້ ລອງຂຽນຄອມເມັນມາເບິ່ງ ແລ້ວເຮົາຊິລະດົມທຶນຈາກສັງຄົມມາພິມແຈກໃຫ້. ຂ້າພະເຈົ້າປະກອບສ່ວນໃຫ້ງານຂຽນໃຫ້ຟຣີ ແລະ ຜູ້ໃດຢາກພິມເປັນຕົ້ນທຶນພິມປຶ້ມຫົວນີ້ ກໍມາຊ່ວຍກັນໄດ້ ຕົວນີ້ນະ. ໂອເຄເນາະ ສະນັ້ນດຽວເຮົາຊິຝາກ QR code ຂຶ້ນໃຫ້ເນາະ. QR code ອັນທີໜຶ່ງກໍແມ່ນ ທ່ານເດຢູ່ທາງບ້ານ ມີຄວາມຄິດຈັ່ງໃດໃນເລື່ອງຂອງການສຶກສາ? ໃນນາມເຮົາເປັນປະຊາຊົນຄົນໜຶ່ງ ເຮົາມີຫຍັງແດ່ຊ່ວຍປະເທດນີ້ໄດ້ ຊ່ວຍການສຶກສາເພື່ອລູກເພື່ອຫຼານເຮົາໄດ້ ແລະ ມີຫຍັງຈະປະກອບສ່ວນແດ່? ສາມາດຄອມເມັນ ແລະ ເຂົ້າໄປໃນ QR code ນີ້ໄດ້. ອັນທີສອງ ກໍແມ່ນຜູ້ໃດຢາກສົນໃຈປຶ້ມຂອງອາຈານທອງດີເນາະ ອາຈານທອງດີກະສາມາດມາຕາມ QR code ນີ້ໄດ້ເນາະ ສາມາດແຊັດເຂົ້າໄປຫາເພິ່ນ. ເຮົາຊິເກັບກຳລາຍຊື່ເພື່ອໄປອັນນະ ຈັກຫົວ ແມ່ນ ຈັກຫົວ. ແລະ ອັນ QR code ອັນທີສາມ ຜູ້ໃດຢາກມາຮຽນຢູ່ໂຮງຮຽນພິງກຸພິງກະ ຊິຈິດະກໍດີ ອິຊູມິກໍດີ ກໍສາມາດຕິດຕໍ່ມາໄດ້. ຂໍ້ມູນຕ່າງໆຢູ່ໃນ QR code ນີ້ໝົດແລ້ວ. ພົບກັນໃໝ່ໃນຄັ້ງໜ້າ. ສະບາຍດີ.